ບົນຖະໜົນຕ່າງຄົນກ້າວເດີນ ໃນເສັ້ນທາງທີ່ແສນຍາວໄກ ກໍຊີວິດຕ່າງຄົນຕ້ອງກ້າວໄປ ໃນຄວາມຝັນທີ່ຍັງຄ້າງຄາ ປ່ຽວເຫງົາໃນໃຈຕັ້ງນານ ທີ່ບໍ່ມີຄົນເດີນຄຽງຂ້າງ ຕັ້ງແຕ່ວັນທີ່ເຮົາຕ້ອງໄກຫ່າງ So it's time to break my heart. ດັ່ງໂລກນີ້ເໝືອນດູວ່າກວ້າງ ນ້ອຍໆ ຕອນນີ້ເຮົາກໍມາຮອດ Genting Island ຮຽບຮ້ອຍແລ້ວເນາະ ຂີ່ຂຶ້ນມາເທິງພູເນາະ ເມົາຫົວເຕີບເນາະ ຂີ່ລົດເນາະ. ເຈົ້າ Genting Island ນີ້ຈະເປັນແຫຼ່ງທ່ອງທ່ຽວອີກບ່ອນໜຶ່ງສຳລັບປະເທດມາເລເຊຍເນາະ. ເຈົ້າ ຖືວ່າຢູ່ໃນນີ້ຈະມີ ບໍ່ວ່າຈະເປັນໂຮງແຮມ ມີຄາສິໂນ ມີທຸກສິ່ງທຸກຢ່າງສຳລັບຢູ່ທີ່ນີ້ shopping center ອີກຕື່ມ. ແມ່ນເນາະ ແຕ່ວ່າຕອນນີ້ຢູ່ທາງຫຼັງຂອງພວກເຮົານີ້ກຳລັງລູກທົວ ກຳລັງເຊັກອິນເຂົ້າໄປ ເພື່ອວ່າຈະໄປຂີ່ກະເຊົ້າ. ແມ່ນ ຂີ່ກະເຊົ້າຂຶ້ນເມືອ ເທິງພູສູງ ເທິງພູ ທີ່ວ່າສູງທີ່ສຸດຂອງປະເທດມາເລເຊຍເນາະ. ຫຼືວ່າຢູ່ໃນຫັ້ນຈະມີຫຍັງເນາະ ເອົາເປັນວ່າຕອນນີ້ພວກເຮົາໄປຂຶ້ນກະເຊົ້າກັນກ່ອນ ແລ້ວຈຶ່ງໄປເບິ່ງພາບບັນຍາກາດວ່າຢູ່ຂ້າງໃນມັນມີຫຍັງແດ່. ດັ່ງໂລກນີ້ເໝືອນດູວ່າກວ້າງໄກສຸດຕາ ປາຕິຫານທີ່ມີກໍຄົງບໍ່ຈິງ ຕ້ອງທົນຝືນຍອມຮັບຄວາມເປັນຈິງ ປວດແລ້ວກໍຄົງຕ້ອງຍອມທົນຢູ່ ຈະບໍ່ຍອມໃຫ້ໃຜເຫັນ ຢາກຈະມີຄົນໃດຄົນໜຶ່ງໃຫ້ຄວາມຜູກພັນເລິກເຊິ່ງ ທຳໃຫ້ຝັນນັ້ນຄົງກາຍເປັນຈິງ ໂດດດ່ຽວອ້າງວ້າງມານານ ຂໍພຽງໃຜຄົນໜຶ່ງ ຊ່ວຍໃຫ້ເງົາທີ່ມີນັ້ນເລືອນຈືດຈາງໄປ ຂໍພຽງໃຜຄົນໜຶ່ງ ໃຫ້ຄວາມຜູກພັນຈິງໃຈ ໃຫ້ຄວາມຫວັງຍາມທີ່ນັ້ນ. ເຈົ້າ ທ່ານຜູ້ຊົມ ຕອນນີ້ພວກເຮົາກໍຂຶ້ນມາຢູ່ທີ່ກາງພູເນາະ ຍັງບໍ່ທັນເຖິງຈຸດສຸດຍອດເທື່ອເນາະ. ມາຮອດເຄິ່ງດຽວກໍຍັງສ່ຽວ ແມ່ນແລ້ວ ໜ້ອຍເນາະ ເຄິ່ງໜຶ່ງຂອງການທີ່ວ່າພວກເຮົາຈະຂຶ້ນເມືອ Genting Island ຈຸດສູງສຸດຂອງປະເທດມາເລເຊຍເນາະ. ແມ່ນແລ້ວ ເຮົາຂີ່ກະເຊົ້າຂຶ້ນມານີ້ກໍທຳມະດາ ເຂົາເຈົ້າໃຫ້ຂຶ້ນ 10 ຄົນເນາະ ຢູ່ໃນກະເຊົ້າໜຶ່ງ. ເຈົ້າ ເນາະ ແມ່ນແລ້ວ ແຕ່ວ່າຂອງພວກເຮົານີ້ເຂົາເຈົ້າຈະຈັດໃຫ້ພິເສດເລີຍເນາະ. ຫຼາຍກວ່າ 10 ຄົນ. ແມ່ນ ຫຼາຍກວ່າ 10 ຄົນ. ແຕ່ເຮົາຂຶ້ນມານີ້ກໍທັດສະນີຍະພາບທີ່ເຮົາເບິ່ງລົງໄປເນາະ ໂອ້ ສູງໄດ໋ ສູງວ່າໄດ໋ເນາະ ເຮົາຂຶ້ນມາ ເຮົາກໍຍັງ ເຈົ້າ ກຳລັງຈະຂຶ້ນມາຮອດບ່ອນໝອກເນາະ. ເຈົ້າ ເຂົາເອີ້ນ ສະຖານີທີສອງນີ້ກະ ແມ່ນລະ ເລີ່ມຈາກສະຖານີທີສອງນີ້ຂຶ້ນມາກະຈະມີໝອກກັນແລ້ວເນາະ ຈະຄ່ອນຂ້າງເບິ່ງວິວບໍ່ຄ່ອຍເຫັນປານໃດກັນແລ້ວເນາະ. ແຕ່ວ່າສະຖານີທີໜຶ່ງຂຶ້ນມາຫາສະຖານີທີສອງນີ້ ເຮົາຈະເຫັນວິວທິວທັດທຳມະຊາດສວຍສົດງົດງາມເນາະ. ແມ່ນເລີຍ. ແຕ່ວ່າໂຕສະຖານີທີສອງຂຶ້ນມານີ້ຈະອາກາດນີ້ຖືວ່າສຸດຍອດເລີຍ. ຍອດ ຫາຍໃຈໄດ້ຖ້ວມປອດບໍ? ແມ່ນເນາະ. ແລ້ວອັນນ່າ ເຮົາຄວາມສູງນີ້ເທົ່າໃດກ່ອນເນາະ? ສູງເຂົາເຈົ້າເວົ້ານະ. ຄວາມສູງນີ້ເພິ່ນວ່າປະມານ 2,000 ຟີດ ບໍ່ໄດ້ຍິນວ່າ. 2,000 ແມ່ນແຫຼະ 2,000 ກວ່າ. 2,000 ຟີດ ປະມານ 2,000 ກວ່າ ກິໂລແມັດ 2,000 ກວ່າ. ເຈົ້າ. ນັ້ນແຫຼະ ແລ້ວແຕ່ວ່າເຮົາຂຶ້ນມານີ້ ກະເຊົ້ານີ້ກໍມີຫຼາຍໜ່ວຍເນາະ ທີ່ວ່າເຮົາ ເຈົ້າ ທີ່ວ່າຂຶ້ນລົງ ຂຶ້ນລົງນີ້ເປັນຮ້ອຍພຸ້ນແຫຼະເນາະ. ຂຶ້ນກະຮ້ອຍ ລົງກະຮ້ອຍ. ແຕ່ຕອນນີ້ເຮົາກຳລັງເຂົ້າມາໃນໝອກແລ້ວເນາະ ເຮົາອາດຈະບໍ່ເຫັນວິວອັນຂ້າງຫຼັງເນາະ ເພາະວ່າມັນກຳລັງຈະມືດນະ ປະມານນີ້ເນາະ. ເຈົ້າ ກະຜູ້ທີ່ວ່າມາທີ່ນີ້ເນາະ ກໍຈະມາໃຊ້ກະເຊົ້າໂຕນີ້ຂຶ້ນມາ ຈະມາຊັອບປິງບໍ ຈະມາຄາສິໂນ ຈະມາກິນອາຫານເນາະ ທ່າມກາງບັນຍາກາດທີ່ວ່າ ໂອ້ ທາງເທິງນີ້ຍັງມີ ສວຍສົດງົດງາມ ຍັງມີຮ້ານອາຫານ. ແມ່ນແລ້ວ ຈະມີໂຮງແຮມເນາະ. ອໍ ມີໂຮງແຮມຢູ່ເທິງພີ້. ອ້າວ ກໍມີໂຮງແຮມ ກໍສ່ວນໝອກເປັນແນວນີ້ຕະຫຼອດມື້ ມັນກໍຊິບໍ່ເຫັນທາງລຸ່ມເນາະ. ແມ່ນແລ້ວເນາະ. ເອົາ ຊັ້ນເຮົາພາທ່ານຜູ້ຊົມມາໄປຊົມບັນຍາກາດຮອບໆໝອກກັນນິດໜຶ່ງເນາະ. ເຈົ້າ. ເພາະວ່າອາດຈະບໍ່ເຫັນເນາະ. ຢາກຈະມີຄົນຄອຍຊິດໃກ້ ໃຫ້ຊີວິດໃຫ້ແສງສະຫວ່າງ ກໍຄົງຮູ້ຍິ່ງແລຍິ່ງໄກຫ່າງ ຄົງອ້າງວ້າງຫົນທາງມືດມົນ ຢາກຈະພົບເຈີຄົນທີ່ດີ ຢາກຈະມີວັນທີ່ ຕອນນີ້ເຮົາກໍຂຶ້ນມາຈຸດສູງສຸດເນາະ ຢູ່ນີ້ກໍຄືໂຮງແຮມບໍ່ ຫຼືວ່າ ເຈົ້າ ຢູ່ໃນນີ້ກໍຈະມີຮ້ານອາຫານ ມີໂຮງແຮມ ມີຄາສິໂນ ຢູ່ທາງອ້ອມໆນີ້ ມັນຈະມີທາງບອກເປັນທາງເຂົ້າໄປເລີຍເນາະ ວ່າເຮົາຈະໄປຢູ່ໂຊນໃດຂອງ Genting Highland ແຫ່ງນີ້ເນາະ. ຫຼັງຈາກທີ່ເຮົາຂີ່ກະເຊົ້າຂຶ້ນມາທີ່ວ່າສູງທີ່ສຸດໃນປະເທດມາເລເຊຍເນາະ ເຮົາກໍມາເຖິງ ເຈົ້າ Genting Highland ເນາະ ຢູ່ນີ້ເນາະ ຊື່ວ່າ Genting Highland ເນາະ. ແມ່ນລະເນາະ Genting Highland ນີ້ຈະມີນັກທ່ອງທ່ຽວຢ່າງຫຼວງຫຼາຍມາ ທີ່ວ່າຈະມາພັກຜ່ອນເນາະ ມາສູດອາກາດດີໆ ຢູ່ໃນ Genting Highland ແຫ່ງນີ້ເນາະ ຈະເຫັນສ່ວນຫຼາຍຈະເປັນນັກທ່ອງທ່ຽວມາຈາກເມືອງຈີນ. ແມ່ນແຫຼະ ເນາະ ເມືອງຈີນ ແລ້ວກໍສິງກະໂປ. ສ່ວນຫຼາຍສິງກະໂປນີ້ຈະມາແຕ່ວັນເສົາ ແລ້ວກໍອາທິດ ສຸກເສົາເນາະ ເພາະ ເຈົ້າ ວ່າບໍ່ໄກຈາກສິງກະໂປເນາະ ຢູ່ບ່ອນນີ້ແມ່ນບໍ່? ແມ່ນແລ້ວ ແຕ່ສຳລັບມີຫຼາຍໆຄົນທີ່ວ່າເຫັນຫິ້ວກະເປົາ ເຫັນຫຍັງບໍ່ເຫັນ ລາກກະເປົາຂຶ້ນມາໃຫຍ່ໆ ແປວ່າເຂົາເຈົ້າມານອນທີ່ນີ້ເນາະ ມານອນທີ່ນີ້ເພື່ອວ່າຈະມາຫາເງິນ. ເພິ່ນຄິດວ່າເອົາກະເປົາເງິນມາເຕັມກະເປົາ ມາລົງທຶນ. ທີ່ວ່າຜູ້ທີ່ວ່າມາ ກະຕອນຂຶ້ນມານີ້ຍິ້ມແຍ້ມແຈ່ມໃສ ໜ້າບານເນາະ ແຕ່ວ່າຜູ້ທີ່ຕອນລົງໄປຫັ້ນ ບາງເທື່ອຕອນມານີ້ຂັບລົດສະປອດ ຂັບລົດຫຼູໆຂຶ້ນມາເນາະ ແຕ່ວ່າເວລາລົງໄປນີ້ມີລົດແທັກຊີລົງໄປສົ່ງ ໜ້າເສົ້າລົງໄປ. ໂອ້ ບາງຄົນກໍຍິ້ມລົງໄປ ບາງຄົນກໍບໍ່ ເຈົ້າເນາະ ແຕ່ວ່າກໍມີບາງຄົນນີ້ກໍຕ້ອງໄດ້ຍິ້ມ ຄັນຖ້າວ່າຮູ້ຈັກວ່າມີຄຳວ່າພຽງພໍ. ແມ່ນແຫຼະ ແມ່ນແຫຼະ ເນາະ. ເອົາເປັນວ່າຕອນນີ້ເຮົາຈະໃຫ້ທ່ານຜູ້ຊົມຢູ່ທາງບ້ານນັ້ນໄປຊົມບັນຍາກາດທາງພາຍໃນ ແມ່ນແຫຼະ ຢູ່ໃນ ສວຍສົດງົດງາມເລີຍເນາະ ເພາະວ່າຈະມີຈໍແບບວ່າໂປຣເຈັກເຕີຍັກເລີຍເນາະ ມີຈໍຢູ່ແຕ່ລະມຸມລະມຸມນີ້ ເພິ່ນຕັ້ງຈໍປະໄວ້ກັນເລີຍເນາະ. ເອົາເປັນວ່າຕອນນີ້ພວກເຮົາຈະເຂົ້າໄປເບິ່ງຂ້າງໃນວ່າຂ້າງໃນນັ້ນມັນມີຫຍັງແດ່. อยากจะมีคนใดคนนั้นบันดาลให้ใจหายเหงา แต่ความเศร้าก็ยังคงติดอยู่ เจ็บปวดลึกๆในใจ ขอเพียงใครคนหนึ่ง